ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກໆທຸກຄົນເນາະພີ່ນ້ອງເນາະ. ມາພົບມາພໍ້ກັບຊ່ອງຢູທູບຂອງ Hunter Channel ກັນອີກແລ້ວພີ່ນ້ອງເອີຍ. ສຳລັບມື້ນີ້ກະປາກົດຢູ່ທີ່ຄອກໝູນ້ອຍໆຂອງເຮົາຄືເກົ່າເລີຍພີ່ນ້ອງເນາະ. ກະຊິມາອັບເດດການຂຸນໝູໃຫ້ເຮົາເບິ່ງ ໃຫ້ພີ່ນ້ອງເບິ່ງພີ່ນ້ອງເອີຍ. ການຂຸນໝູຂອງເຮົາໃຫ້ພີ່ນ້ອງເບິ່ງເນາະ. ສຳລັບມື້ນີ້ກະເປັນມື້ວັນພັກເນາະ ເປັນມື້ວັນເສົາ ກະຊິມີເລື່ອງມາລົມພີ່ໆນ້ອງໆເນາະ. ປັດຈຸບັນນີ້ກະເປັນລະດູການຂອງການຜະລິດນາປີເນາະພີ່ນ້ອງເນາະ. ສຳລັບຂອບເຂດອ້ອມແອ້ມຢູ່ໃນເຂດບ້ານເຮົາເນາະ ຫຼືວ່າອ້ອມແອ້ມບ້ານເຮົາໃນການຜະລິດເຂົ້າເນາະພີ່ນ້ອງເນາະ. ໃນການຜະລິດເຂົ້ານີ້ແມ່ນສັງເກດເຫັນວ່າມີນາຫວ່ານຫຼາຍເນາະ ນາຫວ່ານ ແລ້ວກໍນາຢອດເຂົ້າມາແທນນາດຳເນາະ. ເນື່ອງຈາກເປັນການຫຼຸດຜ່ອນແຮງງານເນາະພີ່ນ້ອງເນາະ. ສຳລັບແຮງງານຢູ່ບ້ານຢູ່ເຮືອນເຮົາກະ ຜູ້ໜຸ່ມຜູ້ນ້ອຍເນາະ ກໍໄປຫາຂາຍແຮງງານຢູ່ຕ່າງປະເທດເນາະ ປະແຕ່ຜູ້ໃຫຍ່ຜູ້ສູງອາຍຸເນາະ ຢູ່ໃນບ້ານ. ສະນັ້ນການເຮັດນາປີຂອງທຸກໆຄົນໃນປະຊາຊົນເຂດບ້ານເຮົາເນາະ ກໍເລີ່ມມີນາຫວ່ານນາຢອດເນາະພີ່ນ້ອງເນາະ. ເປັນສ່ວນໜຶ່ງທີ່ວ່າເຂົ້າມາເນາະ ເພາະວ່າໃນການປັກດຳເນາະ ໃນການເຮັດນາດຳ ຄືໃນຊ່ວງກ່ອນນະ ປີຜ່ານມານະ ເຂົາເຈົ້າເຮັດນາດຳຫຼາຍເນາະ. ແຕ່ວ່າມາປັດຈຸບັນນີ້ສັງເກດເຫັນນາຢອດເນາະ ບໍ່ວ່າຈະຢອດແຫ້ງ ຫຼືວ່າຢອດປຽກເນາະ. ຕາມການສຶກສາເນາະ ສຶກສາ ເພາະວ່າຂ້າພະເຈົ້າກະເປັນວິຊາການສົ່ງເສີມຜະລິດເຂົ້າ ທັງເປັນເຂົ້າແນວພັນ ແລະກະສິນຄ້າເນາະພີ່ນ້ອງເນາະ. ໃນການເຮັດນາໃນແຕ່ລະປີ ການຜະລິດເຂົ້າເປັນສິນຄ້ານັ້ນ ໃນບາງເຂດ ຄືຕົວຢ່າງເຂດຢູ່ເມືອງຕ່າງໆເນາະ ຕົວເມືອງຈຳພອນ ເມືອງໄຊບູລີ ຈັ່ງຊີ້ເນາະ. ອັນນີ້ແມ່ນເຂົາເຈົ້າເຮັດນາໂດຍການຫວ່ານ ແລ້ວກະຢອດເນາະພີ່ນ້ອງເນາະ. ໃນການຫວ່ານການຢອດ ໜຶ່ງມານີ້ບັນຫາກໍຄືບັນຫາຫຍ້າ ບັນຫາຫຍ້ານີ້ແມ່ນເປັນບັນຫາໃຫຍ່ສຳລັບການປູກພືດເນາະ. ເພາະສະນັ້ນແລ້ວ ການທີ່ຜະລິດນາຫວ່ານ ຫຼືວ່ານາຢອດ ຈຳເປັນຕ້ອງໄດ້ຂ້າຫຍ້າເດີພີ່ນ້ອງເດີ ຕ້ອງໄດ້ຂ້າຫຍ້າ. ເພາະສະນັ້ນແລ້ວ ເຮົາໄດ້ເຫັນ ແລ້ວກະໄດ້ເຫັນ ໄດ້ມີການທົດລອງ ໄດ້ເຫັນເນາະ ວ່າຢາຕົວໃດຊິວ່າໄດ້ຜົນເນາະ. ກໍຄືມີຢາຕົວໜຶ່ງເນາະ ຊິມາແນະນຳ ຕົວນີ້ເນາະ ເປັນຢາຂ້າຫຍ້າເດີພີ່ນ້ອງເດີ ເປັນຢາຂ້າຫຍ້າ ເປັນຂອງຫວຽດເນາະ ຢາຂ້າຫຍ້າ. ສຳລັບໜຶ່ງຊອງແມ່ນໃສ່ນ້ຳ 20 ລິດເນາະ ຄືວ່າໜຶ່ງບັ້ງຫັ້ນແຫຼະ ສີດເນາະ ສີດຢາຂ້າຫຍ້າ ໃນປະເພດນາເປັນວ່ານາຫວ່ານນາຢອດເນາະ ຕ້ອງໄດ້ສີດເນາະພີ່ນ້ອງເນາະ. ຖ້າບໍ່ສີດແມ່ນຫຍ້າຂຶ້ນມາຫຼາຍ ກໍເຮັດໃຫ້ເຂົ້າກໍຂຶ້ນບໍ່ໄດ້ ແລ້ວກໍບໍ່ໄດ້ຜົນຜະລິດເນາະ. ອັນນີ້ແມ່ນຢາຂ້າຫຍ້າເນາະ ມາແນະນຳເນາະ. ຖ້າຜູ້ໃດຢາກໄດ້ ຫຼືວ່າຢາກນຳໄປທົດລອງ ກໍຕິດຕໍ່ຫາເຮົາໄດ້ເນາະພີ່ນ້ອງເນາະ. ອັນນີ້ແມ່ນລາຄາບໍ່ແພງເນາະພີ່ນ້ອງເນາະ ລາຄາ 10,000 ກີບຕໍ່ຫໍ່ເນາະ ຖືກໆເນາະ ແຕ່ວ່າໄດ້ຜົນດີເນາະ ເພາະວ່າເຮົາໄດ້ເຫັນໃນເຂດທີ່ວ່າເຂົາເຈົ້າຜະລິດນາ ທັງນາແຊງ ແລະກະນາປີ ເຂົາເຈົ້າໃຊ້ເນາະ ແມ່ນໄດ້ຜົນດີເນາະ ກໍເລີຍເອົາມາແນະນຳໃຫ້ພໍ່ແມ່ພີ່ນ້ອງໃນເຂດບ້ານເຮົາ ຫຼືວ່າອ້ອມແອ້ມເຂດມ່ອງໄຂ່ເນາະ ຕ້ອງການຢາກລອງເນາະ ຢາກລອງໃຊ້ເບິ່ງເນາະ ເພື່ອເປັນການເຮັດໃຫ້ ໃນນາຢອດ ຫຼືວ່ານາດຳຂອງທ່ານນັ້ນ ບໍ່ມີຫຍ້າເຮັດໃຫ້ຫຍ້າຕາຍ ເຮັດໃຫ້ເຂົ້າງາມເນາະ ພີ່ນ້ອງເນາະ. ຖ້າວ່າມັນບໍ່ມີຫຍ້າ ແນ່ນອນເຂົ້າມັນຕ້ອງງາມເນາະ. ໃສ່ຝຸ່ນໃສ່ປຸຍກະຕາມທີ່ກຳລັງແຮງງານຂອງເຈົ້າມີເນາະ. ໂຕນີ້ແມ່ນເປັນຢາທີ່ວ່າລາຄາຖືກໆເນາະ ແຕ່ວ່າໄດ້ຜົນດີເນາະ ກໍເລີຍເອົາມານຳສະເໜີໃຫ້ພີ່ນ້ອງເນາະ. ໂອເຄເນາະ ສຳລັບອັນນີ້ກໍຖ້າຢາກໄດ້ກໍຕິດຕໍ່ຫາເຮົາໄດ້ເນາະ ພີ່ນ້ອງເນາະ ດຽວຊິຂຶ້ນເບີໂທໃຫ້. ໂອເຄເນາະ ສຳລັບຢານີ້ ຂຶ້ນຊື່ວ່າຢາຂ້າຫຍ້ານີ້ ມັນຕ້ອງອັນຕະລາຍແນ່ນອນເນາະ ໃນການຊົມໃຊ້ກະຄວນລະມັດລະວັງເນາະ ເລື່ອງຕ້ອງເຊຟຕົວເອງແດ່ເນາະ ເປັນຕົ້ນແມ່ນໃສ່ຊຸດ ໃສ່ຜ້າປິດປາກອີ່ຫຍັງເນາະ ໃຫ້ມັນໃຊ້ປອດໄພເນາະ. ແຕ່ໂຕນີ້ແມ່ນຮັບປະກັນເນາະ ເພາະວ່າເຫັນຜົນແນ່ນອນ ເພາະວ່າໂຕນີ້ເຮົາໄດ້ເຫັນຊາວນາທົດລອງມາແລ້ວເນາະ ພີ່ນ້ອງເນາະ ຖືວ່າຜ່ານເນາະ ຖືວ່າໄດ້ຜົນດີ. ບໍ່ແມ່ນວ່າຊິນ້ຳຫຼາຍກະຊິສີດ ບໍ່ແມ່ນເດ້ເນາະ ຕ້ອງສີດໃນຊ່ວງທີ່ວ່າຫຍ້ານີ້ຍັງບໍ່ທັນໃຫຍ່ເດີ. ໂຕນີ້ຂໍແນະນຳ ສຳລັບວ່າຊິເອົາໄປສີດໃສ່ຫຍ້າໃຫຍ່ໆເນາະ ມັນກໍຊິບໍ່ໄດ້ຜົນເນາະ. ສີດກຳລັງຄືຊ່ວງນີ້ແຫຼະເນາະ ພໍສີດແລ້ວ ຄັນເຂົ້າຂຶ້ນມາດຳໃບສອງໃບ ຫຍ້າມັນຊິເລີ່ມເກີດມາເນາະ. ໃຫ້ໂຕນີ້ແນະນຳໃຫ້ສີດເນາະ ສຳລັບນາທີ່ມີນ້ຳໃຫ້ເປັ່ງນ້ຳອອກ ເປັ່ງນ້ຳອອກໃຫ້ມັນເຫັນໃບຫຍ້າວ່າຊັ້ນຊະເນາະ. ບໍ່ແມ່ນຊິນ້ຳເຕັມຢູ່ກໍຊິໄປສີດຢາຂ້າຫຍ້າ ຢາກໍບໍ່ຖືກໃບຖືກຫຍັງ ມັນກໍບໍ່ຕາຍເນາະ. ສຳລັບນາທີ່ກຳລັງຢອດແມ່ນ ຖ້າວ່າມັນງອກເຂົ້າເກີດເນາະ ເຂົ້າອອກແລ້ວເນາະ ສ່ຳໃບສອງໃບ ພໍດີຫຍ້າກຳລັງນ້ອຍໆເນາະ. ຖ້າວ່າເປັນຫຍ້າໃຫຍ່ມັນກໍຊິບໍ່ຕາຍເນາະ ໂຕນີ້ບໍ່ຕາຍແຕ່ຫຍ້າໃຫຍ່ເນາະ. ສຳລັບຫຍ້າທີ່ວ່າເກີດໃໝ່ຍັງນ້ອຍ ສາມາດສີດແມ່ນຕາຍໄດ້ຜົນດີເນາະ ພີ່ນ້ອງເນາະ. ໂອເຄເນາະ ສຳລັບຄລິບນີ້ກໍຊິມາແນະນຳໃນການໃຊ້ຢາຂ້າຫຍ້າເນາະ ພີ່ນ້ອງເນາະ. ກະສີດປົກກະຕິແຫຼະເນາະ ໜຶ່ງບັ້ງຕໍ່ໜຶ່ງຊອງເນາະ ໃສ່ສີດຕາມໄຮ່ນາເຮົາ ເຮັດໃຫ້ຫຍ້າຕາຍນະ ແຕ່ວ່າເຂົ້າບໍ່ຕາຍເນາະ ພີ່ນ້ອງເນາະ. ບໍ່ແມ່ນຢາຂ້າເຂົ້າ ອັນນີ້ມັນຢາຂ້າຫຍ້າ. ໂອເຄເນາະ ພີ່ນ້ອງເນາະ ຖ້າຜູ້ໃດສົນໃຈກະລອງຕິດຕໍ່ມາເນາະ ພີ່ນ້ອງເນາະ ດຽວຊິສົ່ງໃຫ້ເນາະ ພີ່ນ້ອງເນາະ. ເຮົາມີຫຼາຍຢູ່ເນາະ. ໂອເຄເນາະ ຂໍຂອບໃຈ.